ສະແດງວ່າເພິ່ນແຮັບປີ້ແລ້ວຕອນນີ້ ແຮັບປີ້ຄືຢູ່ດີມີແຮງ ມີຄວາມສຸກແລ້ວ ບໍ່ໄດ້ເຈັບບໍ່ໄດ້ໄຂ້ ບຸນມີກະເຊົາ ເຊົາຫວັດເຊົາໄຂ້ເຊົາໄອແລ້ວເນາະ. ເຊົາແລ້ວໄອ. ບຸນເພັງກໍໄປໂຮງ ໄປໂຮງຮຽນເຊົ້າ. ບຸນເພັງຜູ້ໃດໄປສົ່ງໄປໂຮງຮຽນ ຖາມແດ່? ໂຮງຮຽນ ຂ້ອຍນ້ອຍໄປສົ່ງ. ໂອ້ ຂ້ອຍບໍ່ມີລົດ. ຂີ່ລົດນຳເຂົາບໍ່? ແມ່ນ ຂີ່ລົດນຳເຂົາ. ໂອ້ ພໍດີເຫັນພໍ່ແມ່ພີ່ນ້ອງເພິ່ນຖາມຢູ່ວ່າ ບຸນເພັງໄປໂຮງຮຽນຈັ່ງໃດ? ໂອ້ຍ ໄປໂຮງຮຽນ ກໍເລີຍວ່າເພິ່ນຂີ່ລົດນຳພີ່ນ້ອງ ຝາກ ພໍ່ນ້ອຍ. ໂອ້ ພໍ່ນ້ອຍນັ້ນບໍ່? ຄັນຄ່ຳໆມາ ລູກມາແຕ່ໂຮງຮຽນກໍຊັກ ຊັກແລ້ວກະ ໂດຍ ຊັກແລ້ວກະບໍ່ໄດ້ຊັກແຮງດອກ ມີແຕ່ເອົາບູລົດໃສ່ແຟັບ ເອົາບູລົດໃສ່ແຟັບ ແລ້ວກໍຖູໆໆໆ ຂັດໆໆ ຂັດໃຫ້ມັນຂາວ ແລ້ວກໍຕາກແດດ. ຂ້ອຍກໍມາຖາມຍຸງຢານີ້ແຫຼະວ່າມັນຍັງຫຼາຍບໍ່? ຄືວ່າເອົາມາຕອນນັ້ນຈັກຂວດ? ສີ່ຂວດບໍ່? ສີ່ລະຫວາ? ສີ່ບໍ່ ຫຼືສາມ? ຄືນານເບິດແຕ່ສາມຂວດ. ຍັງບໍ່ໄດ້ໝົດ. ກິນດີແລ້ວ ດີແລ້ວ ຢ່າໃຫ້ມັນເບິດໄວຊະ. ຈະໄດ້ປະຢັດຊ່ອຍເພິ່ນແດ່. ຊີ້ແລ້ວ ຂ້ອຍຊື້ໄມ້ກວາດມາໃຫ້ ຂ້ອຍກໍດີໃຈເດ້ ເຈົ້າປັດກວາດ. ກໍແບບນີ້ແລ້ວ FC ເພິ່ນຢາກເຫັນ ບໍ່ໄດ້ມີຫຍັງຫຼາຍດອກ ປັດກວາດເຮືອນຊານ ທຳຄວາມສະອາດ. ຍາມຜູ້ໃດມາກໍກ້ຽງຕາ ສະອາດຫູ ກ້ຽງຕາ. ຫຸ່ງກະປູນີ້ ໂອ້ຍ ແຮງໄກ. ຍອມແລ້ວເນາະ. ຍອມ. ບໍ່ໄກແລ້ວ ພວກຮອຍດິບນີ້ແຮງໄກເລີຍເນາະ. ໂອ້ຍ ແຮງໄກ. ດີໆໆ ຊິຈອບເບິ່ງເດີ. ຢູ່ບໍ່ນໍ ເຈົ້າຂອງເຮືອນນີ້ ຄືງຽບເຫງົາ ໂປດປ່ຽວດຽວດາຍແທ້ ງຽບມິດຊີລີ. ໂອ້ ເພິ່ນກວາດໜ້າບອກໜ້າບ້ານຄັກແນ່ເດ້ພີ່ນ້ອງ ກວາດແລ້ວກໍຈູດພ້ອມ. ເອົາ ທັກທາຍສະບາຍດີເດີ ພໍ່ແມ່ລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ FC ຂອງນ້ອງລອຍ ກໍມາໃຫ້ກຳລັງໃຈນ້ອງລອຍລົວໆເດີ ພໍ່ແມ່ພີ່ນ້ອງ. ບໍ່ໄດ້ມາຫາເພິ່ນດົນ ດົນ ຂໍໂທດຂໍອະໄພຫຼາຍໆ. ມາ ມື້ນີ້ມາຫານ້ອງລອຍແລ້ວ ກໍຊິມາຖາມເລື່ອງຍຸງເລື່ອງຢາ ເພິ່ນຈັກວ່າເບິດແລ້ວບໍ່ຈັກ ດົນແລ້ວບໍ່ໄດ້ມາຖາມ. ໂອ້ ເພິ່ນຊັກເສື້ອຜ້າອາພອນລູກຫຼານເພິ່ນ ເຕັມເລີຍພໍ່ແມ່ພີ່ນ້ອງ. ຫາກະຊັກມື້ເຊົ້ານີ້ຕາມເບິ່ງນີ້. ພຸ້ນ ເສື້ອນາຍຮ້ອຍ ເສື້ອນາຍຮ້ອຍອ້າຍເກິ່ງ. ໂອ້ ຊັກເສື້ອຜ້າ ເຮືອນຊານບ້ານຊ່ອງ ກ້ຽງອ່ອນລ່ອນ ພໍ່ແມ່ພີ່ນ້ອງ. ໂອ້ ຊົມເຊີຍ ຊົມເຊີຍ ແບບນີ້ຕ້ອງຍົກຍ້ອງ. ໂອ້ໂຫ ມີຄົນຢູ່ຢູ່ ບໍ່ເວົ້າແຮງດອກ ຈັ່ງໃດ ບຸນມີຊິຕື່ນ ພໍ່ແມ່ພີ່ນ້ອງ. ຕື່ນແລ້ວບໍ່ ຕື່ນແລ້ວບໍ່? ເຕີ ສະບາຍດີນ້ອງລອຍ. ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດ ຢູ່ຈັ່ງໃດ? ບຸນເພັງໄປໂຮງຮຽນບໍ່? ບຸນເພັງໄປໂຮງຮຽນແລ້ວ. ໂອ້ ຄືດີແທ້ ຢາກໄປເບິ່ງໂຮງຮຽນເພິ່ນເດ້. FC ພໍ່ແມ່ພີ່ນ້ອງຢາກໃຫ້ໄປເບິ່ງບໍ່? ຂໍກຳລັງໃຈແດ່ ບອກວ່າຢາກເຫັນ ຢາກເຫັນ ພິມວ່າຢາກເຫັນ ດຽວບ່າວນົງຊິຈັດໃຫ້ເລີຍ. ຢາກເຫັນໂຮງຮຽນ ອັນ ບຸນເພັງໄປຮຽນ ຫຼາຍຄົນຄອມເມັນ. ແຕ່ມື້ນີ້ກໍມາຖາມພໍ່ແມ່ພີ່ນ້ອງລຸງປ້າວ່າຢາກເຫັນບໍ່? ດຽວຊິພາໄປເບິ່ງມື້ໜ້າ. ມື້ນີ້ແວ່ມາຫານ້ອງລອຍ ພໍດີຫຼາຍພໍ່ແມ່ເພິ່ນກໍຢາກໃຫ້ມາຫາ. ບໍ່ໄດ້ເຈັບ ບໍ່ໄດ້ໄຂ້ ບໍ່ໄດ້ປ່ວຍແລ້ວບໍ່ບາດນີ້? ບຸນມີດີແລ້ວ? ບຸນດີ ບຸນມີຫັ້ນ ດີແລ້ວ ດີແລ້ວ. ມື້ນັ້ນໄປຊື້ຍຸງຊື້ຢາໃຫ້ບໍ່? ໄດ້ເງິນແລ້ວກໍໄປຊື້ຢາໃຫ້ເພິ່ນເລີຍ. ໄປຊື້ຢາ ແລ້ວກໍໃຊ້ໜີ້ພ້ອມບໍ່ ຄືວ່າ? ແມ່ນ. ໂອ້ ຫັນໜ້າມາພີ້ຕິ. ເວົ້າຄືຜິດກັນນີ້ ຫັນຫຼັງຫັນຂ້າງຊິຢູ່. ຫັນໜ້າໃຫ້ພໍ່ແມ່ລຸງປ້າເພິ່ນເບິ່ງແດ່. ຄຸມື້ນີ້ຄືເຫັນ ໄດ້ຫຍັງວະ ວ່າຊິຖາມ ອັນຢານັ້ນເບິດແລ້ວບໍ່? ຢາ ຢາໝົດແລ້ວ ຢາ. ຍັງເຫຼືອຈັກຂວດ? ສອງ. ຍັງເຫຼືອສອງຂວດ ຊິຍັງຫຼາຍຢູ່ຊັ້ນ. ຍັງຫຼາຍຢູ່. ພໍ່ແມ່ພີ່ນ້ອງ ໄດ້ມາຢ້ຽມຢາມເພິ່ນນັ້ນແຫຼະ. ໂອ້ຍ ສະແດງວ່າເພິ່ນແຮັບປີ້ແລ້ວຕອນນີ້ ຮັບປີ ຄືຢູ່ດີມີແຮງ ມີຄວາມສຸກແລ້ວ ບໍ່ໄດ້ເຈັບບໍ່ໄດ້ໄຂ້. ບຸນມີກະເຊົາຫວັດເຊົາໄຂ້ເຊົາໄອເລີຍເນາະ. ເຊົາແລ້ວໄອ. ບຸນເພັງກໍໄປໂຮງ ໄປໂຮງຮຽນເຊົາ. ບຸນເພັງຜູ້ໃດໄປສົ່ງໄປໂຮງຮຽນ ຖາມແດ່? ໂຮງຮຽນ ຂ້ອຍນ້ອຍໄປສົ່ງ. ໂອ້ ຂ້ອຍບໍ່ມີລົດ. ຂີ່ລົດນຳເຂົາບໍ່? ແມ່ນ ຂີ່ລົດນຳເຂົາ. ໂອ້ ພໍດີເຫັນພໍ່ແມ່ພີ່ນ້ອງເພິ່ນຖາມຢູ່ວ່າ ບຸນເພັງໄປໂຮງຮຽນຈັ່ງໃດ? ໂອ້ ໄປໂຮງຮຽນ ກໍເລີຍວ່າເພິ່ນຂີ່ລົດນຳພີ່ນ້ອງ ຝາກ ພໍ່ນ້ອຍ. ໂອ້ ພໍ່ນ້ອຍນັ້ນບໍ່? ລູກລາວໄປຮຽນບໍ່? ໄປຮຽນແລ້ວ ລາວແຕ່ນ້ອຍ ໆ. ຜູ້ນ້ອຍໆນະ? ແມ່ນ. ໂອ້ ອີຕາຫັ້ນ. ອີຕາກັບລູກ ລູກອີນຸນ. ລູກພໍ່ສະເລ. ລູກພໍ່ສີແລນຳ ໄປນຳ ກໍເລີຍໄປນຳເຂົາ ຊ້ອນລົດໄປນຳເຂົາ. ແມ່ນ. ຄັນໜຶ່ງສີ່ຄົນນີ້ເນາະ ຄົນຂັບຜູ້ໜຶ່ງ. ໂດຍ. ນະ ກໍວ່າເພິ່ນ ເຫັນເພິ່ນຖາມວ່າໄປໂຮງຮຽນຈັ່ງໃດ ກະນີ້ແຫຼະ ພໍ່ແມ່ພີ່ນ້ອງ ກໍອາໄສລົດຍາຕິພີ່ນ້ອງ. ຈ້າງເຂົາບໍ່ ຫຼືບໍ່ໄດ້ຈ້າງ? ບໍ່ໄດ້ຈ້າງ ພີ່ນ້ອງເອງ. ພີ່ນ້ອງເອງບໍ່ໄດ້ຈ້າງ. ໂອ້ຍ ດຸຫຼາຍກໍເພິ່ນກໍເມື່ອຍແຫຼະ ດຸຫຼາຍເພິ່ນຊິໄປໃຫ້ບໍ່ແຫຼະ? ບໍ່ໄດ້ໃຫ້ຄ່ານ້ຳໝົກນ້ຳມັນເປັນອາທິດບໍ່? ອາທິດໜຶ່ງ 50 ພັນ. ມັນບໍ່ມີເງິນ. ມັນບໍ່ມີເງິນ. ຂໍໃຫ້ບຸນເພັງຕັ້ງໃຈຮຽນກໍພໍແລ້ວເນາະ. ດີ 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 ຢາກເຫັນບຸນເພັງໄປຮຽນຢູ່. ໄປຮຽນແລ້ວຖືເຂົ້າຂາວ. ຮະ? ຖືເຂົ້ານຳ. ຖືນ້ຳເຂົ້າໄປນຳ. ແມ່ນ. ເຈົ້າເດຊະ ຕອນເຊົ້ານີ້ເຈົ້າເຮັດຈັ່ງໃດ ກ່ອນລາວຊິໄປໂຮງຮຽນ ເຈົ້າກໍຈັດເສື້ອຜ້າໃຫ້ລາວບໍ່? ແມ່ນ. ໂອ້ຍ ຄືດີແທ້. ຈັດໃຫ້ລູກເສື້ອຜ້າ. ແຕ່ງໂຕໃຫ້ລາວບໍ່? ແມ່ນ. ໂອ້ ດີແລ້ວເດ້ ແບບນັ້ນແຫຼະ ເປັນແມ່ກໍແບບນັ້ນແຫຼະ ຕື່ນເຊົ້າມາກໍແຕ່ງເສື້ອຜ້າໃຫ້ລູກໄປໂຮງຮຽນ ຍາມ ໃຫ້ມັນເກັ່ງຊະ. ໃຫ້ລາວເກັ່ງ ໃຫ້ລາວເກັ່ງ ບັດດົນໄປເຈົ້າຊິໄດ້ເພິ່ງພາລາວໄດ໋. ແມ່ນ. ໄດ້ລູກຜູ້ຍິງນີ້ດີໄດ໋ ຊິອີ່ຫຼີ. ຄັນລູກຜູ້ຊາຍບາງຄົນກໍດີ ແຕ່ວ່າລູກຜູ້ຍິງສ່ວນຫຼາຍຫັ້ນຊິໄດ້ດິບໄດ້ດີ ແຮ່ງເປັນຄົນສະຫຼາດຄືບຸນເພັງ. ເຈົ້າກໍມີແຕ່ໜ້າທີ່ ມີໜ້າທີ່ເຮັດແຕ່ວ່າ ຊັກເສື້ອຜ້າອາພອນໃຫ້ລາວ ຍາມມາແຕ່ໂຮງຮຽນກໍປົດເສື້ອຜ້າໃຫ້ລາວ. ອັນນີ້ເປື້ອນແລ້ວເດ້. ມີໃຫ້ຊັກແລ້ວ. ມີຈັກຊຸດເສື້ອຂາວລາວ? ຊຸດດຽວແຫຼະ. ຊຸດດຽວ. ຄິດວ່າສອງຊຸດເດ້ແຕ່ກີ້. ບໍ່ແມ່ນ ຢາກໄດ້ສິ້ນຫຍັງ ສິ້ນຕີນອັນນັ້ນຂາວໆຫັ້ນ. ສິ້ນຕີນຂາວໆ ສິ້ນນັກຮຽນນີ້. ແມ່ນ. ໂອ້. ເອົາໄປຊື້ແມ່ ໂອ້ ໄປຊື້. ເພິ່ນຢາກໄດ້ສິ້ນຂາວໆນັກຮຽນ. ທີ່ຈິງມັນກໍຈັ່ງຊັ້ນແຫຼະ ຢູ່ລາວເຂົາໃສ່ສິ້ນ ເຂົາບໍ່ໄດ້ໃສ່ກະໂປງ. ແມ່ນ ຢາກໄດ້ສິ້ນເດ້ ອັນນີ້ ໄປໃສ່ກະໂປງນະ ມັນເປັນຄືນັກຮຽນໄທ. ເຫັນ FC ທ້ວງຢູ່ແມ່ນນະ ອ້າວ ສົ້ງຍາວກວ່າກະໂປງ. ອັນນີ້ຮັດຍັງຕາຕີຢູ່. ແບບກະໂປງມັນໃຫຍ່ກວ່າ ເອົາຢາງກະຕິວມາຮັດ. ເອີຍ ຕາລິຕົນເນາະ ຄົນເກັ່ງພັດຊິໄດ້ຂອງຂີ້ລ້າຍ. ໄດ້ແລ້ວບໍ່ ກ ໄກ່ ຂ ໄຂ່ລາວ? ໄດ້. ມື້ໜ້າກ່ອນ ມື້ໜ້າ ມື້ໃນຕອນແລງໆຊິມາຫາ. ໃຊ່ພີ່ນ້ອງ. ຖືເຂົ້າ ບໍ່ໄດ້ເມືອບໍ່? ບໍ່. ໂອ້ ບໍ່ໄດ້ເມືອ ຖືເຂົ້າໄປກິນຢູ່ພຸ້ນເລີຍ. ຕ້ອງຊິມາກັບມາ. ເຂົາເຈົ້າກໍຖືເຂົ້າກັນເລີຍ ກໍເຮົາກໍຕ້ອງຖືໄປນຳ. ແມ່ນ. ອໍ ຈັ່ງຊັ້ນແຫຼະພີ່ນ້ອງ. ຢ່າໄຫ້ເດີບຸນເພັງ. ບໍ່ ຂ້ອຍຢາກໄປໂຮງຮຽນ. ເພິ່ນຢາກໄປໂຮງຮຽນຕິ? ເຂົາບໍ່ໃຫ້. ຂີ້ອາຍ. ລາວຢາກເປັນ ລາວຢາກອ່ານໄດ້ບໍ່? ແມ່ນ. ເຂົາບໍ່ໄດ້ຢ້ານເດ້ ຈຳຄູ. ຈຳຄູລາວບໍ່ໄດ້ຢ້ານ ລາວຢ້ານແຕ່ລາວປຶກເນາະ. ມັນບໍ່ປຶກເລີຍອີກອັນນັ້ນ. ກໍລາວຢ້ານຢ່າງດຽວນັ້ນລະ ຈັ່ງຢາກໄປໂຮງຮຽນເນາະ. ດີພີ່ນ້ອງ. ເປັນສະຫຼາດ. ດີ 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 ເຈົ້າກໍຊິພູມໃຈບໍ່ ຄັນລູກເກັ່ງລູກສະຫຼາດ? ໂດຍ. ພູມໃຈເດ້ເນາະ. ພູມໃຈ. ຊິເຈົ້າກໍຊິໄດ້ເພິ່ງພາລາວ ຊິບອກໃຫ້ ອີກ 10 ປີຂ້າງໜ້າ. ຕອນນີ້ລາວຫາກະ ໂດຍ ຫາກະ 5-6 ປີເນາະ 10 ປີຂ້າງໜ້າກໍ 15 ປີ. ເຈົ້າຊັກເສື້ອ ຊັກເສື້ອບຸນເພັງ. ເສື້ອບຸນເພັງ. ແມ່ນ. ເສື້ອພໍ່ນຳ. ແມ່ນ. ເສື້ອບຸນມີນຳ. ເສື້ອບຸນມີ. ໂອ້ ພໍ່ເພິ່ນໄປໃສມື້ນີ້? ໄປຫາອີ່ຫຍັງ ຜັກຫວານ. ຫາຜັກຫວານ. ແມ່ນ. ໂອ້ຍ ເຈົ້າຂອງມັກເລີຍພີ່ນ້ອງ. ເຈົ້າຂອງມັກເລີຍເດ້ ຜັກຫວານນີ້. ໂອ້ຍ ພໍ່ແມ່ພີ່ນ້ອງ ທາງພຸ້ນມີແລ້ວບໍ່ ຜັກຫວານ? ທາງນີ້ຜັກຫວານປົ່ງແລ້ວເດ້. ປົ່ງແລ້ວ. ເອີ ເບິ່ງແຕ່ຍອດອັນໃບ ໃບກະບົກນີ້ກໍອອກແລ້ວ ຜັກຫວານກໍອອກຄືກັນໄປພີ່ນ້ອງ. ດີໆ ຈົ່ງເຮັດໜ້າທີ່ຂອງແມ່ໃຫ້ດີທີ່ສຸດ ລູກຈັ່ງຊິຈື່ເຈົ້າເດ້. ໂອ້ຍ ແມ່ຂ້ອຍລາວລ້ຽງຂ້ອຍດີ ລາວເອົາໃຈໃສ່ຂ້ອຍ ບັດເຂົາໃຫຍ່ເຂົາກໍຄິດຮອດໄດ໋. ໂດຍ. ຄັນລູກບໍ່ເອົາໃຈໃສ່ແມ່ນີ້ ເອີ ບໍ່ແມ່ນ ຄັນແມ່ບໍ່ເອົາໃຈໃສ່ລູກ ບັດໃຫຍ່ຂຶ້ນມາເຂົາກໍບໍ່ຢາກຢູ່ນຳ ເຂົາບໍ່ໄດ້ຕົນເຮົາ. ໂອ້ຍ ແມ່ກໍລ້ຽງເຮົາຄືກັບອີ່ຫຍັງ ຕາມຂ້ອຍຄິດໄດ້ນີ້ໄດ໋. ເຈົ້າວ່າບໍ່? ຄັນເຮົາລ້ຽງເຂົາດີໆນີ້ ບັດເຂົາໃຫຍ່ເຂົາຄິດຮອດເຮົາ ໂອ້ຍ ເຂົາໄດ້ຕົນແມ່ ເຂົາໄດ້ຕົນພໍ່. ດີລະ ຫາມີຜູ້ຫຼັກຜູ້ໃຫຍ່ເພິ່ນໃຈດີຊື້ສິ້ນໃຫ້ ມັນຊິເປັນສິ້ນ ສິ້ນນ້ອຍໆເລີຍ. ເອີ ສິ້ນຊິເປັນສີດຳ ແລ້ວກໍຂອບ ຕີນຂາວ ມັນເປັນສິ້ນສຳລັບນັກຮຽນລາວ ພໍ່ແມ່ພີ່ນ້ອງ. ສ່ວນຫຼາຍ ໄປອັນນັ້ນຫັ້ນ ຢາກໄດ້ສິ້ນ. ສ່ວນຫຼາຍກະໂປງນີ້ເຂົາບໍ່ໃຫ້ໃສ່. ມັນເພິ່ນບໍ່ມັກກະໂປງນະ. ມັນບໍ່ມັກໃສ່. ແຕ່ວ່າເກີບນະກະ ເອີ ເກີບນັ້ນ ຖືໄປເລີຍ ເກີບຕົວນັ້ນ ຊັກໃຫ້ລາວແດ່. ເພາະເພິ່ນວ່າ ຄັນຄ່ຳໆມາ ລູກມາແຕ່ໂຮງຮຽນກໍຊັກ ຊັກແລ້ວກະ ໂດຍ ຊັກແລ້ວກະບໍ່ໄດ້ຊັກແຮງດອກ ມີແຕ່ເອົາບູລົດໃສ່ແຟັບ ເອົາບູລົດໃສ່ແຟັບ ແລ້ວກໍຖູໆໆໆ ຂັດໆໆ ໃຫ້ມັນຂາວ ແລ້ວກໍຕາກແດດ ມື້ເຊົ້າມັນກໍແຫ້ງ. ຖືເກີບນ້ອຍໆເລີຍ. ຖືເກີບນ້ອຍແລ້ວ. ຖືໄປ. ຖືເກີບໂຕຊຸບນະບໍ່ໄດ້ລະ. ບໍ່ມັກລະ. ມັນບໍ່ມັກແບບນັ້ນ ມັນເວົ້າຊື້ໃໝ່ ໂອ້ຍ ບໍ່ມີເງິນຊື້ໃໝ່ອີກ. ບໍ່ຕ້ອງຊື້ໃໝ່ດອກ ຢ່າເອົາໃຈລູກຫຼາຍ ເຮົາໃຊ້ຕາມເຮົາມີນັ້ນແຫຼະ. ໂຕນັ້ນກໍງາມ ຊື້ຕັ້ງເກືອບ 200,000 ພຸ້ນ 300 ພຸ້ນນະຫັ້ນ. ເກືອບກໍຊື້ຫັ້ນຕອນນັ້ນ. ເອີ ບໍ່ເຫັນ. ຄັນລູກຢາກໄດ້ອີ່ຫຍັງກໍຊິຊື້ໃຫ້. ຫ້ວຍ ບັດໝູ່ເດ້ ຍັງບໍ່ໄດ້ໃສ່ເກີບງາມ ລາວງາມຜູ້ດຽວເດ້ຫັ້ນ. ບັດສຸດທ້າຍກໍຊິໄດ້ໄປໃສ່ເກີບແຕະແຫຼະ ເພາະວ່າໝູ່ກໍໄດ້ໃສ່ເກີບແຕະ. ເຈົ້າວ່າບໍ່? ເຫັນໝູ່ໃສ່ເກີບແຕະ ເອົ້າ ເຮົາຄືໄດ້ໃສ່ເກີບສົບ. ເອີ ເພາະວ່າເພິ່ນມີຜູ້ສະໜັບສະໜູນ ກໍໃຫ້ເພິ່ນໃສ່ດີໆ. ບັດດົນໄປພັດວ່າເຈົ້າຂອງບໍ່ຢາກໃສ່ແຫຼະ ຢ້ານເພິ່ນຂີ້ຄ້ານຫັ້ນແຫຼະ ພໍ່ແມ່ພີ່ນ້ອງ ເດັກນ້ອຍ. ໂອ້ຍ ເດັກນ້ອຍເວົ້າບໍ່ໄດ້. ນັ້ນແຫຼະ ຈັ່ງວ່າກໍຄອຍບອກວ່າ ເອີ ຢ່າ ບໍ່ແມ່ນຢາກໄດ້ຫຍັງແລ້ວໃຫ້ຊື້ ຢ່າຟ້າວວ່າ ເອີ ໃສ່ຕົວເຮົາມີກ່ອນ ຕົວນີ້ກໍຍັງບໍ່ທັນຂາດ ແຕ່ວ່າສິ້ນນີ້ຈຳເປັນເນາະ. ຈຳເປັນ. ຈຳເປັນແຫຼະ ເພາະວ່າສິ້ນນັກຮຽນ ເພິ່ນໃຫ້ໃສ່ສິ້ນນັກຮຽນໄວ້ ເພິ່ນວ່າ. ເອີ ຂ້ອຍກໍມາຖາມຍຸງຢານີ້ແຫຼະ ວ່າມັນຍັງຫຼາຍບໍ່. ຄືວ່າເອົາມາຕອນນັ້ນຈັກຂວດ ສີ່ຂວດບໍ່? ສີ່ແລ້ວຫວາ? ສີ່ບໍ່ ຫຼືສາມ? ຄືຍັງ ຄືນານເບິດແຕ່ສາມຂວດ. ເອີ ຍັງບໍ່ໄດ້ໝົດ. ກິນ ດີແລ້ວ ດີແລ້ວ ຢ່າໃຫ້ມັນເບິດໄວຊະ. ຈະໄດ້ປະຢັດຊ່ອຍເພິ່ນແດ່. ເອີ ຕອນຂ້ອຍນອນຂ້ອຍບໍ່ໄດ້ກິນຢາ ຂ້ອຍກິນແຕ່ເຊົ້ານີ້ຢາ. ກິນ ມື້ໜຶ່ງກິນເທື່ອດຽວ. ແມ່ນ. ເອີ ແຕ່ກີ້ເດຊະ? ແບບນັ້ນແຫຼະ. ໂອ້ ມັນກໍເລີຍເບິດຊ້າເນາະ. ມັນກໍເລີຍນານເບິດ. ປະຢັດກິນ ເຮົາວ່າ ໂອ້ຍ ເສຍດາຍ. ເອີ ປະຢັດຫັ້ນແຫຼະ ກໍບໍ່ໄດ້ປະຢັດ ກໍບໍ່ຕ້ອງໄປລົດປະລິມານດອກ ສ່ຳເກົ່ານັ້ນແຫຼະ ໃສ່ສ່ຳເກົ່າ ສ່ຳໝໍເພິ່ນບອກແຫຼະ. ຈັກໜ້ອຍມັນບໍ່ໄດ້ ສ່ຳເກົ່າຫັ້ນແຫຼະ ຈັກໜ້ອຍມັນບໍ່ໄດ້ຜົນເດ້ ລິດມັນບໍ່ເຖິງ. ຈາກວ່າຊິໄດ້ດີ 3 ປີ ຫ້ວຍ ຮອດ 5 ປີຈັ່ງດີ ຕາຍເດ້ເຈົ້າ ຕາຍບໍ່ມີເງິນຊື້ນີ້ແຫຼະ. ເນາະ. ແມ່ນ. ມື້ໜ້າມື້ໃນ ຖ້າມີເວລາເທື່ອ ໃຫ້ອ້າຍເກິ່ງໄປນຳ. ຂີ່ລົດຄ່ອຍໆໄປຮອດເຊໂນ ໃຫ້ລາວລຶ້ງທາງ. ແຕ່ວ່າກະ ຖ້າບໍ່ມີຕຳຫຼວດກໍບໍ່ເປັນຫຍັງດອກ ຄັນລົດເຖື່ອນກໍໄປໄດ້. ກໍລົດຂ້ອຍນະ ມັນມີທະບຽນ ມັນກໍເລີຍແບບໄປງ່າຍແດ່ ລົດມີໜັງສື. ຄັນມີຕຳຫຼວດເຮົາກໍຍັງອັນນີ້. ພໍ່ແມ່ພີ່ນ້ອງກໍມີແຕ່ວ່າໃຫ້ອ້າຍເກິ່ງໄປນຳ ບາງເທື່ອອ້າຍເກິ່ງໄປຜູ້ດຽວກໍໄດ້ຄືກັນ. ຖ້າມີລົດທີ່ມີເອກະສານຄົບໄປໄດ້ ໄປເຂົ້າໃນເມືອງໄດ້ຢູ່. ແຕ່ສ່ວນຫຼາຍກໍຢ້ານໂຕນີ້ແຫຼະ ພໍ່ແມ່ພີ່ນ້ອງ ຢ້ານຕຳຫຼວດ ເພາະວ່າເຂດນອກເຂົາກໍຂີ່ລົດແບບບໍ່ຄ່ອຍມີໜັງສື. ພໍໄດ້ຂີ່ ພໍໄດ້ໃຊ້ຊື່ໆ ສ່ວນຫຼາຍທາງເຂດນອກ. ໄປພີ່ນ້ອງ ໂຕ ສະອາດເນາະ ເຮືອນເຈົ້າເນາະ. ໂອ້ ປັດກວາດຈົນເບິດ. ເຈົ້າບໍ່ປັດອັນນີ້? ຢ້ານວ່າຜົວເຈົ້າ. ໂອ້ຍ ແລ້ວໂລດ. ແມ່ນ. ແລ້ວໂລດ ຄັນຜົວຂ້ອຍເດ້. ມື້ຄືນນີ້ວ່າຈັບນີ້ຂຽດ ໂອ້ຍ ຂ້ອຍນອນນະ. ເອີ ເພິ່ນເມື່ອຍ. ໄປ ແມ່ນ. ເອີ ຊິແລ້ວ ຂ້ອຍຊື້ໄມ້ກວາດມາໃຫ້ ຂ້ອຍກໍດີໃຈເດ້ ເຈົ້າປັດກວາດ. ກໍແບບນີ້ແລ້ວ FC ເພິ່ນຢາກເຫັນ ບໍ່ໄດ້ມີຫຍັງຫຼາຍດອກ ປັດກວາດເຮືອນຊານ ທຳຄວາມສະອາດ. ຍາມຜູ້ໃດມາກໍກ້ຽງຕາ ສະອາດຫູ ກ້ຽງຕາ. ບໍ່ແມ່ນມາຍາມໃດກໍ ໂອ້ຍ ໂຍະ ໂອ້ຍ ໂຍະ. ເຈົ້າຄິດເຫັນແລ້ວຕອນເຈົ້າຢູ່ເຮືອນຫຼັງນັ້ນ ສະພາບເຈົ້າມັນເປັນຈັ່ງໃດ? ເຄີຍຄິດເຫັນ. ບໍ່ ແບບຮ່າງກາຍເຈົ້າເດ້ ມັນບໍ່ໄດ້ຕຸ້ຍພີແບບນີ້ໃດ. ຈ່ອຍໆ ແຫຼມໆ ຊີ້ນະ. ຈ່ອຍແລ້ວໄດ້ລູກ. ຈັກແລ້ວ ບໍ່ຮູ້ແລ້ວວ່າໄດ້ລູກ ເຈົ້າບໍ່ໄດ້ບຳລຸງຫຼາຍຄືຕອນນີ້. ອ້າວ ຂ້ອຍບໍ່ໄດ້ກິນຫຍັງເລີຍ. ຕອນນັ້ນມີແຕ່ຄະລຳເນາະ. ຄະລຳ ຢ້ານຄະລຳເດ້. ຕອນນັ້ນຄືຜິດອີກ ຂ້ອຍໄປຢູ່ຫັ້ນ. ບໍ່? ໄປຢູ່ເຮືອນອັນນີ້ຄືຜິດ ຕອນນັ້ນຂ້ອຍນອນ. ເອີ ວ້າວ ໜັກຫົວໜັກແຂ້ງ ໂອ້ ໂອ້ ຄັນຜິດກຳແລ້ວມັນໜັກຫົວໜັກແຂ້ງໂລດ. ເອີ ໂອ້ ຜິດກຳແລ້ວໜັກຫົວໜັກແຂ້ງ ໜັກແຂ້ງໜັກຂາ ໜັກແຂ້ງໜັກຂາ. ຕົ້ມນ້ຳຮ້ອນກ່ອນ ໃຫ້ມັນຖິ້ມຕົ້ມກໍມາຕົ້ມ ລຸກເອງ. ເອີ ເປັນຈັ່ງຊັ້ນເນາະ ຄັນຜິດກຳ. ໂອ້ຍ ຜິດກຳເລີຍ ຂ້ອຍກິນປານິນຕອນນັ້ນຜິດອີກ. ເອີ ກໍໄດ້ຍິນເຂົາວ່າຢູ່ກິນປານິນພັດຜິດ ບັດກິນຫອຍດິບກໍຄືບໍ່ຜິດ. ໂອ້ໂຫ ເນາະ ປານິນນີ້ຄືຜິດໄວແທ້. ແນວມັນມີປະໂຫຍດ. ຄັນຜິດແລ້ວມັນເປັນຈັ່ງໃດ ເລົ່າອາການໃຫ້ຟັງດູ. ຜິດແລ້ວລຸກບໍ່ໄດ້. ມັນເມື່ອຍແມ່ນບໍ່? ມັນປຸ ແມ່ນ ແບບມັນໜັກກະໂຕນີ້ບໍ່? ມັນຢາກນອນອີ່ຫຼີ ມັນເຮັດ ມັນ ໂອ້ ມັນຢາກນອນ ຕາຫັ້ນ ຕາມັນຢາກຫຼັບຢ່າງດຽວ. ໂອ້ ມັນຢາກນອນ ນອນແລ້ວມັນບໍ່ລຸກ. ບໍ່ແມ່ນກິນຫຼາຍບໍ່? ຄືຄົນຢາກຕາຍ. ບໍ່ແມ່ນກິນຫຼາຍບໍ່? ຫຼາຍແລ້ວກິນ. ກະຫັ້ນແຫຼະ ມັນຢາກນອນແລ້ວກິນຫຼາຍ. ຕອນນັ້ນໃຫ້ຂ້ອຍມາເອົາຮອດລູກຊ້ຳ ເຂົາວ່າ ເອີ ຕາຍແລ້ວ ຕາຍອີ່ຫຼີ. ປວດກະຕົນກະໂຕແບບນີ້ເລີຍບໍ່? ປວດ. ໂອ້ ແຕ່ມັນກິນຢຽບເດ້ ມັນບໍ່ເຊົາ. ໂອ້ ເຮັດບໍ່ໄດ້. ໂອ້ ເອີ ຈັ່ງຊັ້ນເນາະ ຜິດກຳ. ໂອ້ຍ ກໍຢາກຕາຍ ບໍ່ກິນ ບໍ່ກິນຕົວນີ້ ບໍ່ກິນ ມັນຜິດ. ກະຢາກເນາະ ແນວວ່າກິນປາມີປະໂຫຍດເນາະ. ກິນແລ້ວພັດຜິດກຳ. ໂອ້ຍ ເດີ ຕອນນັ້ນ ຕອນຂ້ອຍນອນ ຂ້ອຍຢາກນອນ ເຮັດອີ່ຫຼີ. ຢ້ານວ່າກິນຫຼາຍແລ້ວ ໂອ້ຍ ໂອ້ຍ ຢາກນອນ ຕອນນັ້ນ ຢາກນອນອີ່ຫຼີ ຕອນເຈົ້າປຸກ. ເອີ ຕອນຂ້ອຍມາປຸກ ເຈົ້າຢາກນອນອີ່ຫຼີ. ຂ້ອຍບອກເຈົ້າຢູ່ເດີ. ເອີ ເຈົ້າກໍບໍ່ບອກ ເອີ ຂ້ອຍຢາກນອນ ຂ້ອຍບໍ່ ຜິດກຳແລ້ວ ຜິດແລ້ວຕອນນັ້ນ. ປຸກຍາມໃດກໍລຸກແລ້ວເນາະ. ເອີ ກໍມາບອກ FC ເພິ່ນແລ້ວວ່າ ເອີ ຂ້ອຍບໍ່ສະບາຍ ຜິດກຳແລ້ວຕອນນີ້. ຜິດກຳດຽວກັບຜິດກັນເດ້. ເອີ ຄັນຜິດກັນລະ ຫ້ວຍ ກິນປານິນນະ ໂທ້ ສຸດຍອດເລີຍ. ເອີ ຈັ່ງຊັ້ນກໍເປັນ ແບບນັ້ນ. ໂອ້ຍ ຢາກນອນ. ກິນປາຍັງໄດ້ໃນສະບັດນີ້? ກິນປາຂາວກໍໄດ້ ປານິນນີ້ກິນບໍ່ໄດ້. ປານິນນີ້ບໍ່ຂາວ. ກິນ ເອີ ປາຄໍ ປາດຸກເດ້? ປາດຸກນີ້ກໍກິນໄດ້ແທ້. ໂອ້ ມັນບໍ່ຜິດ. ໄດ້ ໄດ້ແຕ່ ບໍ່ໄດ້ແຕ່ປານິນ. ປານິນມັນເຮັດຄອຍຕອນນັ້ນ. ປາກິນແລບເດ້? ກິນໄດ້ເລີຍ. ໂອ້ ປາແລບມັນກິນໄດ້. ປາຊິວ ປານີ້ກໍກິນໄດ້ເນາະ. ແມ່ນ. ຍົກເວັ້ນແຕ່ປານິນ. ໂດຍ. ໂອເຄ ໂອເຄ ໂອເຄ. ມັນເຮັດຕອນນັ້ນມັນກໍລຸກບໍ່ໄດ້. ເກືອບຊິຕາຍ. ເກືອບຊິຕາຍ ເກືອບປະ ເກືອບນັບສິບບໍ່ ເກືອບນັບສິບບໍ່ຮອດ. ເກືອບບໍ່ຮອດຕອນນັ້ນ. ເອີ ໄຄແນ່ແຫຼະ ໂອເຄ. ລຸກບໍ່ໄດ້. ໂອ້. ເຂົ້າໃຈແລ້ວ ຄິດວ່າເພິ່ນບໍ່ສະບາຍແຮງດອກ. ໂອ້ຍ ບຸນນ້ອງລອຍ ເອີ້ນກໍຈົນບໍ່ລຸກ ປຸກກໍຈົນບໍ່ຕື່ນ. ຜູ້ກໍໄປແລ້ວ ວ່າຊິຕັກນ້ຳໃຫ້ເຈົ້າກິນ. ເອົ້າ ລູກເຈົ້າບໍ່ຕັກອີກ. ເອີ ເອົ້າ ແມ່ນ້ອຍຊັ້ນ ໃຜຊິຕັກ ບໍ່ມີກໍບໍ່ຮູ້ຊັ້ນ. ບໍ່ມີກໍບໍ່ຮູ້ຫຍັງ. ເອີ ໃຜຊິຢູ່ນຳເຈົ້າ. ເອົ້າ ຜິດກຳເລີຍ. ເອີ ເຮັດຄືໜາວໆ. ເອີ ຄືໜາວໆຮ້ອນໆນີ້ບໍ່? ເອີ ຈັ່ງຊັ້ນກໍເປັນເນາະ. ໂອ້ໂຫ ໂອ້ຍ ກິນຢາບໍ່ລາວມາຫັ້ນແຫຼະ. ໄຄແນ່. ໄຄແນ່. ເອີ ກິນສາມຈອກໂດຍເນາະ ຢາຂຶ້ນແຮງເລີຍຕອນນີ້. ຄັນຜິດກຳແລ້ວກິນຢາບ່າວລາວຕົວນັ້ນລະໄຄແນ່ໂລດບໍ່? ໂອ້ ມັນລົງໂລດ ມັນລົງໂລດ. ແມ່ນ. ຢາສຳລັບເອົາໄວ້ແກ້ຜິດກຳ. ໂດຍ ຍັງຫຼາຍຢູ່ ຍັງຫຼາຍຢູ່ ຍັງຫຼາຍແທ້ເລີຍ. ເອີ ເອີ ລະວັງແລ້ວ ຕົວໃດມັນຜິດກະ. ດຽວນີ້ຍັງຢາກກິນຢູ່ບໍ່ ຫອຍດິບໆ? ບໍ່ໄດ້ຢາກ ບໍ່ໄດ້ຢາກນຳໂຄ. ເອີ ດີແລ້ວ ດີແລ້ວ. ບໍ່ຢາກເອົາປູກະປາ ກະປູກໍບໍ່ຢາກແລ້ວ. ບໍ່ຢາກ. ວ່າແຕ່ກີ້ບໍ່ມີແນວກິນເນາະ ກິນຫາ ກິນຮອດເດັດ ຢ່າວ່າເດີ ຮອດຍາມໜ້າພັດ ວ້າຍ ເປັນຕາແຊບແທ້ກະປູນ້ອຍ. ຂ້ອຍເຫັນມື້ເຊົ້ານີ້ ຂ້ອຍບໍ່ກິນ ຂ້ອຍບໍ່ຂຸດຊ້ຳ. ກໍບໍ່ຂຸດເນາະກະປູ. ບໍ່ໄດ້ຢາກ. ຄັນກະປູສຸກເດຊະ ກໍບໍ່ກິນ? ບໍ່ໄດ້ກິນ. ຂະໜາດສຸກມັນກໍບໍ່ໄດ້ຢາກ. ໂອ້ ສະແດງວ່າປ່ຽນໄປຫຼາຍເດ້ຊະເນາະ. ຄັນປານີ້ເພິ່ນຢາກ ຄັນປາລະຢາກຢູ່. ຢາກແຫຼະ. ມື້ໜ້າມື້ໃນຊິຊື້ປາມາເຮັດໃຫ້ກິນເດີ ເຮັດໃຫ້ຂ້ອຍກິນນຳເດ້ ບໍ່ແມ່ນໃຫ້ຂ້ອຍ ເຫັນກະປູນີ້ ໂອ້ຍ ເຫັນໄກ່ ຍອມແລ້ວເນາະ. ຍອມ ບໍ່ໄກ່ແລ້ວ ພວກຫອຍດິບນີ້ແຮງໄກ່ເລີຍເນາະ. ໂອ້ຍ ແຮງໄກ່. ດີໆໆ ຊິຈອບເບິ່ງເດີ. ເພິ່ນຄືຊິບໍ່ກິນແຫຼະ ເພິ່ນດີແລ້ວ ປ່ຽນແປງ. ຄືຂ້ອຍແລ້ວ ຢາກກິນກະປູບໍ່? ຂ້ອຍບໍ່ໄດ້ຢາກກະປູເດ້. ບັດຂ້ອຍພັດຢາກແລ້ວກະປູ. ຕຳບັກພິກ ກິນບັກພິກ. ໂອ້ ກິນແຕ່ແຈ່ວ ບໍ່ໄດ້ກິນປາ. ເອົ້າ ມື້ນີ້ສ່ຳນີ້ແຫຼະ ພໍ່ແມ່ພີ່ນ້ອງ ຖາມເພິ່ນຫຼາຍຈັ່ງໃດ ເພິ່ນຊິ ອັນ ເພິ່ນກຳລັງນັ່ງຮັບລົມຊົມວິວຜູ້ດຽວ. ບຸນເພັງກໍໄປໂຮງຮຽນຕັ້ງແຕ່ເຊົ້າ. ຍິນດີນຳ ມື້ໜ້າມື້ໃນ ພໍ່ແມ່ພີ່ນ້ອງ ຖ້າຢາກເຫັນບຸນເພັງ ຖ້າຢາກເຫັນໂຮງຮຽນບຸນເພັງ ກໍສາມາດຄອມເມັນມາໄດ້ເດີ ວ່າຢາກເຫັນ. ນັກຮຽນກໍບໍ່ຫຼາຍດອກ ຄັນມີຂະໜອກຂະໜົມເຂົ້າຕົ້ມໄປຢາຍກັນນີ້ ພໍດີຄົບເລີຍ ພໍ່ແມ່ພີ່ນ້ອງ. ແຕ່ບ່າວນົງກໍຕ້ອງຂໍທຶນຈາກພໍ່ແມ່ພີ່ນ້ອງພຸ້ນແຫຼ້ວ. ເພິ່ນ ຄັນເອົານົມຜູ້ລະກ່ອງ ຜູ້ລະກ່ອງ ຂະໜົມຜູ້ລະຖົງນີ້ ພໍດີເໝາະເຈາະນະ. ມັນເປັນໂຮງຮຽນນ້ອຍໆ ພໍ່ແມ່ພີ່ນ້ອງ ໂຮງຮຽນຊຸມຊົນແບບສຳລັບເດັກນ້ອຍອະນຸບານປະມານນີ້ແຫຼະ ປະຖົມ ກະບໍ່ໄດ້ຫຼາຍປານໃດ ປະມານ 20 ປະມານນີ້ແຫຼະ ຄິດວ່າ. ໂອເຄ ນ້ອງລອຍ ອຳລາພາຈາກພຽງເທົ່ານີ້ກ່ອນ ບໍ່ໄດ້ພົບພໍ້ກັນດົນ. ກໍມື້ນີ້ກະມາຫາເພິ່ນຕາມພໍ່ແມ່ພີ່ນ້ອງບອກໝາຍ. ເອົ້າ ສະບາຍດີ. ສະບາຍດີ. ໂດຍ ສະບາຍດີ. ເອົ້າ ຂອບມົກຂອບໃຈພໍ່ແມ່ພີ່ນ້ອງທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ.